ຈັງຫວະນີ້ຈະພາມາຊົມວິທີການຍົກປາຄົບ ຫຼືພາສາໄທວ່າປາບ້ຽວເນາະ ຢູ່ແມ່ນ້ຳຂອງ ແມ່ນ້ຳໂຂງ. ວິທີຍົກຂອງຂ້ອຍກໍຈະປະມານນີ້ ຍົກຂຶ້ນ ປ່ອຍວາງລົງ ແລ້ວກໍປ່ອຍໄປຕາມສະເຕັບນີ້ແຫຼະ ຍົກໄປເລື້ອຍໆ ຈົນວ່າຈະເຈີ. ກໍລືມນັບໄປເລີຍວ່າມັນຈັກຄັ້ງ ຍົກຂຶ້ນຍົກລົງ. ພໍດີຈັງຫວະໂລຍລົງນີ້ມັນສວບ. ຂ້ອຍຍັງເຂົ້າໃຈວ່າເບັດໄປຕຳໃສ່ກັບກ້ອນຫີນ ໄປຊົນກັບກ້ອນຫີນ ແລ້ວເຫຍື່ອມັນ ໂອ້ ເຫຍື່ອຕາຍຕິ ຕາຍ ເຫຍື່ອເສຍສູນ ແລ້ວວ່າເຫຍື່ອຂໍເບັດມາບອກແອັກຊັນມາຕິດກັບສາຍເບັດຫຍັງປະມານນີ້. ເປັນປາ ສຸດທ້າຍເປັນປາຕົວນ້ອຍໆ ນ້ອຍວ່າ ຄັ້ງແລກທີ່ໄດ້ປາ ປາຄົບໄຊຂະໜາດນີ້ເນາະ. ເອົາວະ ມັນມາ ມັນໄດ້ຈັ່ງໃດ? ຕົວນ້ອຍໂພດ. ກ່ອນໜ້ານີ້ໝົດເຫຍື່ອໄປສີ່ໂຕແລ້ວ. ໂຫຍຫາຄວາມຮັກຄວາມເມດຕາ ກໍດີ.